VVK ວີລັອກເກີ ເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນ. ຕອນນີ້ເຮົາຢູ່ເຊໂນເນາະ. ຕອນນີ້ເປັນເວລາ 12 ໂມງເນາະ ທ່ຽງຄືນເລີຍພໍດີ 12 ໂມງ 00. ຕອນນີ້ເຮົາຢູ່ເຊເວັ່ນເຊໂນເນາະ ຢູ່ສະຫວັນນະເຂດ. ເຮົາກຳລັງຊິເດີນທາງກັບວຽງຈັນເນາະ. ເຮົາຫາກະໄດ້ມາເປີດຄລິບເນາະ ເພາະວ່າຍັງບໍ່ທັນໄດ້ເປີດຄລິບຊ້ຳເນາະ. ໄປແວ່ເມື່ອກີ້ນີ້ໜ້າຈະແບັງກັບ K9P ເນາະ ຖ່າຍແລ້ວ. ແວ່ບ້ານຫຍັງເກາະ ບ້ານນະ ບ້ານຫຍັງເກາະ ຄຳນາເຕີຍເນາະ ບ້ານນາເຕີຍເນາະ. ໄປທາງນາເຕີຍ ທາງເຂົ້າໄປທາງບ້ານ IDC ກັບເອື້ອຍຝ້າຍເນາະ ທາງເຂົ້າໄປບ້ານໄຜ່ຫັ້ນແຫຼະ. ແຕ່ວ່າກ່ອນຊິເຂົ້າໄປບ້ານໄຜ່ ມັນຕ້ອງກາຍນາເຕີຍໄປກ່ອນເນາະ ມັນກະໄກຢູ່ເນາະ. ດຽວຕອນນີ້ເຮົາກຳລັງຊິເດີນທາງໄປວຽງຈັນເນາະ ເຈີກັນຢູ່ພຸ້ນ ເດີນທາງນຳກັນ Let's go. ແຕ່ຟ້າວກ່ອນເນາະ ເຮົາໄປບ້ານຂອງຜູ້ແກ້ເພຈເນາະ ແລ້ວນິວຕີໄປແລ້ວໄດ້ກຳໄລເນາະ. ມາເບິ່ງວ່າລາວໄດ້ກຳໄລອີ່ຫຍັງ. ສະບາຍດີ. ໂອ້ ນິວຕີໄດ້ກຳໄລເກີບເນາະທຸກຄົນເນາະ ໄປລັກເກີບເຂົາມາ. ໂອ້ ຕາຍແລ້ວເນາະ ເຫງົານອນເນາະ. ໂອ້ ທາງເຂົ້າໄປບ້ານລາວ ໂອນເງິນໃຫ້ລາວຊື້ໃໝ່ແລ້ວກະແລ້ວ. ນີ້ກະຫຼົງເກີບອອກມາ. ເອົາເບິ່ງ. ກັບວຽງຮອບນີ້ກະຄືເກົ່າເນາະ ມາຈັກຄັນກະກັບເທົ່ານັ້ນຄັນເນາະ ມາສອງຄັນ. ຊິຖ່າຍຄລິບໄປວຽງເລີຍເນາະ ເພາະວ່າຄິດຮອດຕຽງນອນຢູ່ຫັ້ນແຫຼະເນາະ ແລ້ວກະຄິດຮອດສົ້ງເສື້ອເນາະ ນຸ່ງແຕ່ເຄື່ອງແບບເກົ່າເນາະ ບໍ່ໄດ້ປ່ຽນແຟຊັນ ຄິດຮອດແຟຊັນຢູ່ວຽງເນາະ. ດຽວໄປເຈີກັນຢູ່ພຸ້ນ ບາຍບາຍ. ຕອນນີ້ເຮົາກະຮອດສະຕູແລ້ວ ພັດສະຕູເນາະ ບໍ່ໄດ້ຢູ່ເດືອນໜຶ່ງ ຂີ້ຝຸ່ນເຕັມເລີຍເນາະ. ຄືນນີ້ມາຮອດນີ້ກະ 7 ໂມງເຊົ້າເນາະ K9P ກະຫຼັບຄານີ້ເລີຍ ຫາກະເມື່ອກີ້ນີ້ເນາະ. ເອົາ ກັບສູ່ໂໝດເດີມເນາະ ຕອນນີ້ກະມ້ຽນສະຕູກ່ອນ. ໄອໂຊລາວຍັງບໍ່ທັນມານະ ໄອໂຊລາວໜ້າຈະມາບໍ່ທັນຮອດ ເພາະວ່າມື້ຄືນນີ້ລາວແວ່ນອນທ່າແຂກກ່ອນເນາະ. ເຮົາກັບກ່ອນເນາະ ເພາະວ່າໄວລຸ້ນເດ້ ໄວລຸ້ນ no sleep ເນາະ ບໍ່ນອນ ຍິງຍາວເລີຍ. ລຽບຮ້ອຍ ມ້ຽນສະຕູລຽບຮ້ອຍເນາະ ສະອາດເຢັນບາດນີ້ເນາະ. ເອົ້າ ຕອນນີ້ກະມາຢູ່ວຽງແລ້ວເນາະທຸກຄົນເນາະ ປິດທົວປາກເຊເນາະ ເພາະວ່າໄປປາກເຊປະມານ 1 ເດືອນກັບ 10 ມື້ເນາະ ຖືວ່າດົນແຮງ ລົງໄປນັ້ນເນາະ ຈົນຂຶ້ນມານີ້ ຈົນສະຕູນີ້ຂີ້ຝຸ່ນເຕັມເບິດເນາະ. ເອົ້າ ຂຶ້ນມາວຽງ ລົງໄປປາກເຊນີ້ ຮູ້ສຶກວ່າເຮັດຄລິບໄດ້ຫຼາຍແຮງເນາະ ໄດ້ປະມານ ເຮົາລວມໆເບິ່ງໄດ້ 30 ປາຍ ເກືອບ 40 ຄລິບພຸ້ນເນາະ. ບາດນີ້ຂຶ້ນມາວຽງ ບາດນີ້ຄຶດຄອນເທັນເດ້ບາດນີ້ ວ່າຊິຖ່າຍອີ່ຫຍັງເນາະ. ດຽວຖ້າທຸກຄົນຢາກໃຫ້ເຮົາຖ່າຍກ່ຽວກັບຄອນເທັນຫຍັງກະສາມາດຄອມເມັນໄດ້ເນາະ ຫຼືວ່າຢາກໃຫ້ເຮົາພາໄປແຄມຂອງແດ່ ພາໄປຕະຫຼາດແດ່ ພາໄປປຸ້ນທະນາຄານແດ່. ໂອ້ ບໍ່ໄດ້ ໂຕນີ້ບໍ່ໄດ້ ພາໄປຫຼິ້ນ ໄປຫາໄອໂຊແດ່ ໄປນັ້ນໄປນີ້ເນາະ ແລ້ວກະເຮັດຄອນເທັນອີ່ຫຍັງ ທຸກຄົນຄິດວ່າມ່ວນໆໄດ້ ທຸກຄົນກະຄອມເມັນເຂົ້າ ດຽວເຮົາຊິອ່ານເບິ່ງ ແລ້ວກະຄັນວ່າເຮົາເຮັດໄດ້ ເຮົາກະຊິເຮັດເນາະ. ແຕ່ວ່າເຮົາກະຊິຄຶດຄອນເທັນຄືກັນເນາະ ຊິຖ່າຍໃຫ້ທຸກຄົນເບິ່ງເນາະ. ເອົາ ມາຮອດວຽງແລ້ວ ຂັ້ນຕອນຕໍ່ໄປກະຊິແມ່ນສຳຜັດຕັ່ງເນາະ. ເອົາ ດຽວເຮົາອັນຂຶ້ນກ່ອນ. ຕັ້ງແຕ່ມາເຮົາບໍ່ທັນໄດ້ນັ່ງເລີຍ ຕັ່ງນີ້ເນາະ ຕັ່ງທີ່ຄຸ້ນເຄີຍເນາະ. ໜຸ່ມເນາະ ຕັ່ງຢູ່ເຮືອນ ຕັ່ງເຮົານັ່ງຢູ່ ມີຢູ່ເຮືອນອ້າຍບິກ ຢູ່ເຮືອນອ້າຍບິກມັນຊິເອນໄດ້ປະມານນີ້ເນາະ ມັນຊິເອນໄດ້ປະມານນີ້ ນີ້ ເວລາເຮົາເຮັດວຽກແລ້ວມັນກະເອນບໍ່ສຸດນະ ເວລາປວດຫຼັງ ຄືໂຕນີ້ເນາະ ບັດນີ້ຄືຕັ່ງໂຕນີ້ ມັນຊິ ສົມມຸດວ່າເຮັດວຽກເນາະ ສົມມຸດວ່ານັ່ງເຮັດວຽກຈັ່ງຊີ້ ເຮັດວຽກ ໂອ້ ປວດຫຼັງເວີຍ ແລ້ວກະນອນໄດ້ເລີຍເນາະທຸກຄົນເນາະ ສະບາຍ. ເຮົາເຄີຍນອນຢູ່ຕັ່ງນີ້ຫຼາຍເທື່ອເນາະ ເພາະວ່າເຮົາເຮັດວຽກກາງຄືນເດ້ ເຮັດສອດແຈ້ງເນາະ ແລ້ວກະຢາກນອນແດ່ກະຈັ່ງຊີ້ແຫຼະ ແລ້ວກະນິວຕີກໍເຂົ້າມາປຸກບັດນີ້ ແຮະ ເຂົ້າໄປນອນໃນຫ້ອງ ໄປນອນຫຍັງຢູ່ນີ້ເນາະ ເຮົາກໍລຸກປິດຄອມແລ້ວກໍໄປນອນ ຖືວ່າຄັກເນາະ ປັບອັນນີ້ກໍໄດ້ ນັ່ງສະບາຍ ປັບລະດັບນະ ໂອ້ ປັບຈະແລ້ວລືມເລີຍວະ ບໍ່ໄດ້ນັ່ງເດືອນໜຶ່ງຊິລືມນະ ຮະ ຖືວ່າຄັກເນາະ. ດຽວຊິພາທຸກຄົນໄປເບິ່ງຢູ່ນອກເນາະບັດນີ້. ໂອ້ ເຮັດຫຍັງຢູທູບເບີ? ຮະ? ໂອ້ ບໍ່ໄດ້ຖ່າຍຄລິບຊະເນາະ ໂອ້ ແບງ ສະບາຍດີ ສະບາຍດີ ໂອ້ ຄືບໍ່ໄດ້ຖ່າຍບໍ່ມື້ນີ້? ອັນນີ້ບໍ່ທັນຖ່າຍ. ໂອ້ ມື້ນີ້ພັກຜ່ອນເນາະ ເພິ່ນວ່າ ຄິດຄອນເທັນບໍ່ອອກ ບໍ່ໄດ້ຊິຖ່າຍຫຍັງ. ກຳລັງຊິອັບລົງ ຍັງບໍ່ທັນຖ່າຍຄລິບມາ ບໍ່ທັນອັບລົງສາມຄລິບເລີຍ. ໂອ້ ຍັງສາມຄລິບເວີຍ. ຫາໄດ້ພອດແລ້ວມື້ເຊົ້ານີ້ ໂອ້ ໄດ້ອັບລົງ. ໂອ້ ຫາ ອັບ ອັບ ອັບ. ໂອເຄ. ໂອ້ ນະ ຄືເຂົ້າສະຕູ ມາເບິ່ງຢູ່ນອກເນາະ ຊ່ວງນີ້ກໍຍາມຝົນແລ້ວ ບັນຍາກາດຢູ່ນອກກໍຄືເກົ່າເນາະ ເຮົາຢູ່ຈົນອັນນີ້ ໝາກແຕງ ຕົ້ນໝາກແຕງຈົນຂຶ້ນເນາະ ເພາະວ່າຫຍັງ ເພາະວ່າອັນ ເຮົາກິນເດ້ ເຮົາແຕ່ງກິນຢູ່ນີ້ເນາະ ບາງທີເຮົາກິນຊອຍຈຸ ກິນຫຍັງນະ ມັນມີໝາກແຕງຫຍັງ ເຮົາກໍຖິ້ມລົງນີ້ ບັດນີ້ມັນກໍຂຶ້ນເປັນຕົ້ນໝາກແຕງເນາະ ຫຍ້າກໍຍາວເລີຍເນາະ ດຽວມື້ອື່ນຈັ່ງຊິຕັດຫຍ້າເນາະທຸກຄົນເນາະ ຄືເກົ່າ ສະຕູບໍ່ມີຫຍັງປ່ຽນແປງ ມີແຕ່ສິ່ງໜຶ່ງທີ່ປ່ຽນແປງກໍຄື ທຸກຄົນຮູ້ບໍ່ແມ່ນຫຍັງ? ດຽວເຮົາຊິບອກເນາະ ເຂົ້າມາໃນນີ້ກ່ອນ ເຮົາຊິບອກ ຢູ່ນີ້ບໍ່ມີຫຍັງປ່ຽນແປງເນາະ ເຮົາມາມີຢ່າງໜຶ່ງທີ່ປ່ຽນແປງກໍຄື ທາງເຂົ້າບ້ານໂຊນນີ້ເນາະ ຂຸມຫຼາຍກວ່າເກົ່າ. ຝົນຕົກເດ້ຊ່ວງນີ້. ຍາມຝົນເນາະ ຂຸມຫຼາຍກວ່າເກົ່າ. ເອົ້າ ບັດນີ້ຊິປິດຄລິບໄດ້ບັດນີ້ ເປີດມາຕັ້ງແຕ່ເຊໂນພຸ້ນ. ຫັ້ນນະ ເຊໂນ. ເອົ້າ ບາຍບາຍທຸກຄົນ ເຮັດວຽກຕໍ່ບັດນີ້ ດຽວເຮົາຊິພະຍາຍາມຖ່າຍຄອນເທັນມື້ລະຄລິບໃຫ້ທຸກຄົນເບິ່ງ ດຽວເບິ່ງມີຫຍັງມ່ວນໆເນາະ ອາດຈະເປັນຕຳ ເຮັດແນວກິນຫຍັງກະຢ່າເນາະ. ມາ ຊິພະຍາຍາມອັບເດດເນາະ ອີກປະມານທິດໜຶ່ງ ອີກປະມານທິດໜຶ່ງ ທິດປາຍກໍຊິຂ້າມໄປໄທແລ້ວເນາະ ຊິໄປເຮັດເພງຢູ່ພຸ້ນອີກໃຫ້ແມ່ນາເນາະ. ໂອເຄ ບາຍບາຍທຸກຄົນ ເຈີກັນ. ຂອບໃຈທີ່ເບິ່ງຄລິບເດີ ຂອບໃຈທີ່ຕິດຕາມຊ່ວງຢູ່ປາກເຊເນາະ ແຕ່ຂຶ້ນມາວຽງກໍຕິດຕາມຄືເກົ່າເດີ ຢ່າຟ້າວເດ້. ບໍ່ແມ່ນວ່າບໍ່ມີບ່າວຫຳນ້ອຍແລ້ວວ່າບໍ່ເບິ່ງເນາະ ແລ້ວກໍບໍ່ມີບ່າວບິກໃຫຍ່ແລ້ວກໍບໍ່ເບິ່ງເນາະ. ອ້າວ ຢ່າງໜ້ອຍບໍ່ມີບິກໃຫຍ່ກະມີບິກປ້ອມເນາະ ຢູ່ວຽງ ບິກປ້ອມກໍຫາຍໂຕແລ້ວ. ດຽວເຮົາພາທຸກຄົນໄປຫາບິກປ້ອມເນາະ ວ່າບິກປ້ອມເຮັດຫຍັງ. ທຸກຄົນອາດຈະງົງຢູ່ວ່າ ຄືບໍ່ເຫັນບິກປ້ອມແຕ່ດົນເນາະ. ແລ້ວກະງານທີ່ໄອໂຊກໍບໍ່ເຫັນບິກປ້ອມໄປເນາະ ທຸກຄົນອາດຈະຕັ້ງຄຳຖາມແມ່ນບໍ່? ໂອເຄ ດຽວ EP ຕໍ່ໄປ ເຮົາຊິພາທຸກຄົນໄປຫາບິກປ້ອມ ແລ້ວກໍໄປຖາມບິກປ້ອມເບິ່ງວ່າ ບິກປ້ອມໄປໃສ ແລ້ວກໍເຮັດຫຍັງເນາະ. ໂອເຄ ບາຍບາຍທຸກຄົນ ຂອບໃຈທຸກຄົນທີ່ຕິດຕາມ ບາຍບາຍ. ອ້າວ ບໍ່ທັນປິດບໍ່? ບາຍບາຍ. ອ້າວ ເບິດແລ້ວຄລິບນີ້ ປ່ຽນເບິ່ງຄລິບຜູ້ໃໝ່ ບາຍບາຍ.